ສະບາຍດີໝົດທຸກຄົນ, ຕອນນີ້ຂ້ອຍຈະມາແນະນຳວິທີການເຕີມມູນຄ່າໂທໃນລະບົບ WePay.la. ເຮົາເຂົ້າໄປໃນລະບົບນີ້ ມັນກໍຈະມີ username ແລະ ລະຫັດຜ່ານຂອງເຮົາ. ຢູ່ໃນຄຳວ່າລະຫັດສະມາຊິກນີ້ ເມື່ອເຮົາສະໝັກເປັນສະມາຊິກ ເຮົາຈະມີລະຫັດ ລະຫັດຜ່ານນີ້ແມ່ນລະຫັດຜ່ານທີ່ເຮົາໃສ່ໄປ ແລ້ວເຮົາກໍໃສ່ລະຫັດສະມາຊິກຂອງເຮົາ ເຮົາກໍໃສ່ລະຫັດຜ່ານ ແລ້ວເຮົາກໍກົດເຂົ້າສູ່ລະບົບ. ເມື່ອເຮົາໃສ່ username ແລະ ເຮົາໃສ່ລະຫັດຜ່ານແລ້ວ ເຮົາກໍກົດເຂົ້າສູ່ລະບົບ. ນີ້ແມ່ນໂປຣໂມຊັນສຳລັບຜູ້ທີ່ຢາກອັບເກຣດຕຳແໜ່ງເປັນຕຳແໜ່ງທຸລະກິດ. ໂປຣໂມຊັນນີ້ເຮົາອັບເກຣດຕຳແໜ່ງເປັນຕຳແໜ່ງ S. ຖ້າວ່າເຮົາແນະນຳໄດ້ຜູ້ໜຶ່ງມາອັບເກຣດຕຳແໜ່ງເປັນ S ຄືກັນ, ເຮົາຈະໄດ້ຮັບໂບນັດທັນທີ 50,000 ກີບ. ນີ້ແມ່ນໂປຣໂມຊັນ, ແຕ່ເງິນທີ່ມາໃນລະບົບນັ້ນເຮົາກໍຍັງໄດ້. ເງິນ V Point ນີ້ແມ່ນເງິນທີ່ເຮົາສັ່ງຊື້ຈາກບໍລິສັດ, ສ່ວນ T Point ນີ້ແມ່ນເງິນທີ່ເຮົາໃຊ້ຊື້ບັດ, ຫ້ອງ C Point ນີ້ແມ່ນເງິນທີ່ເຮົາຈະໃຊ້ໃນການອັບເກຣດຕຳແໜ່ງ, V Point ນີ້ກໍໃຊ້ອັບເກຣດຕຳແໜ່ງໄດ້ຄືກັນ. ສ່ວນແພັກເກດນີ້ແມ່ນເຮົາຊື້ມາເພື່ອປົດລັອກໃຫ້ສະມາຊິກໃໝ່ທີ່ມາເປີດໃຊ້ແອັບ WePay.la. ແລ້ວຕອນນີ້ເຮົາຢາກເຕີມມູນຄ່າໂທ ເຮົາກໍມາທີ່ເຕີມມູນຄ່າໂທນີ້, ເຮົາກໍກົດເຂົ້າໄປໃນເຕີມມູນຄ່າໂທນີ້. ມັນຈະມີເບີມືຖື ແລະ ເບີລາຍເດືອນ. ເຮົາຢາກເຕີມໃຫ້ເບີມືຖື ເຮົາກໍມາກົດນີ້. ແລ້ວມັນຈະມີຢູ່ບ່ອນນີ້ວ່າປ້ອນເບີໂທລະສັບ. ແຕ່ວ່າຖ້າເບີໂທເຮົາເປັນ 030 ເຮົາກໍໃສ່ແຕ່ 30. ຄັນວ່າເບີໂທເປັນ 020 ເຮົາກໍໃສ່ແຕ່ 20 ແລ້ວຕາມດ້ວຍເບີໂທ. ເຮົາໃສ່ 20 ແລ້ວຕາມດ້ວຍເບີໂທ. ຖ້າວ່າເຮົາໃສ່ 020 ຫຼື 030 ມັນຈະເຕີມບໍ່ໄດ້. ເຮົາມາໃນນີ້ ເຮົາຈະເຫັນວ່າເບີໂທທີ່ເຮົາຈະເຕີມເງິນນີ້ ມັນຍັງເຫຼືອເງິນຢູ່ໃນນັ້ນເທົ່າໃດ. ຢູ່ໃນນີ້ມັນຈະມີບັດ 5,000 ບັດ 10,000 ບັດ 25,000 50,000 100,000. ຖ້າວ່າເຮົາເຕີມໄປ ມັນໂບນັດ 5% 5% ທີ່ເຮົາໄດ້ຫັ້ນ ມັນຈະຂຶ້ນມາທັນທີ. ສົມມຸດວ່າເຕີມໄປ 50,000 ກີບ ມັນຈະໄດ້ 2,500 ກີບ, ມັນກໍຄື 5% ທີ່ເຮົາໄດ້. ເຮົາໄປໜ້າຫຼັກ ເຮົາຈະເຫັນວ່າມັນຂຶ້ນມາທັນທີນະ, ມັນຈະຂຶ້ນຈາກ 16,000 ມາເປັນ 20,000 ນີ້. ເງິນໂຕນີ້ມັນຈະຫຼຸດໄປ ເພາະວ່າເຮົາຊື້ບັດໄປແລ້ວ. ແລ້ວການເຕີມມູນຄ່າໂທຢູ່ໃນນີ້ມັນມີຂໍ້ດີຄື ເຮົາບໍ່ໄດ້ອອກຈາກເຮືອນ, ເຮົາຢູ່ໃສເຮົາກໍເຕີມໄດ້, ເຮົາຢາກໄດ້ເປີເຊັນ ເຮົາໄດ້ເປີເຊັນ, ເຮົາແນະນຳໝູ່ເພື່ອນມາໃຊ້ນຳເຮົາ, ເຮົາຍັງໄດ້ຄ່າແນະນຳ, ໄດ້ໂບນັດ 0.3%, ໄດ້ຄ່າບໍລິຫານ, ມັນມີຫຼາຍໆຢ່າງທີ່ເຮົາຈະໄດ້ຮັບ. ເຮົາຊື້ຢູ່ໃນນີ້ ເຮົາບໍ່ໄດ້ອອກໄປຂ້າງນອກ, ມັນບໍ່ມີຄວາມສ່ຽງຕໍ່ການເດີນທາງຂອງເຮົາ. ເຮົາຢູ່ໃສເຮົາກໍຊື້ໄດ້. ຝົນຕົກຟ້າແດດ ຫຼືວ່າຂ້າມຄືນ ເຮົາກໍຊື້ໄດ້, ເຮົາຢູ່ໃສກໍຊື້ໄດ້ໝົດນະ.